ກັບບ່າວແຫຼວ ກູນະວ່າກູຍັງບໍ່ມີເງິນວ່າ. ມາຖ່າຍ ມາຂຽນລົງ ການດຳລົງຊີວິດຢູ່. ງາມເລີຍ. ພາກູພີ້ເດ້ ກຸມພະນີ້. ຂ້າທັງຫຼາຍ ຊາວບ້ານນານ້ຳພຽງ ຄິ້ວຄາດກ້ອງ ຄິ້ວກ້ອງສົມງາມ ຂໍໃຫ້ລາວກິ້ງກ້ຽງ ສາທຸ ອະນຸໂມທາມິ. ຂໍໂອກາດ ລົງລ່າງຊ່ວຍເດີ ເຖິງລະດູປີແລ້ວ. ບໍ່ໄດ້ກິນເຂົ້າຄັກ ບໍ່ໄດ້ກິນເຂົ້າຄືເກົ່າແລ້ວ ມັນເຄີຍເອົາລັກທ້າຍຕອນເຮົາກ່ຽວນະ. ໂອ້ ເຊືອກຮັດຄໍ ຕອນເຮົາກ່ຽວເຂົ້າແລ້ວ ມັນຮັດຄໍຊ້ຳ ບໍ່ໄດ້ກິນເຂົ້າເດ້. ເຂົາຈັ່ງໄດ້ເລກກໍຢູ່ນີ້ ເລກຂີ້ເຂັບກັບເລກ ນີ້ບໍ່? ຮັດຄໍ ຜິດຮັດຄໍ. ຈະພາເຂົ້າໄປ. ຝົນຕົກ ແລ້ວວ່າຮັດຄໍແລ້ວ ບໍ່ໄດ້ກິນເຂົ້າແລ້ວ. ພໍແລ້ວ ພໍແລ້ວ. ເຫັນຫຍັງນະ ເຫັນກ້ອງ ຍິ້ມງາມໆກ່ອນແມ່. ຢືມບັກນ້ອຍເດີມື້ນີ້ ອ້າວ ຢືມໂຕ. ແລ້ວໆໆໆ ຕັບ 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 ຄຶກນີ້ແມ່ ຊິມັດ ຄຶກນີ້ແມ່ ມັດ. ເອີຍ ນີ້ຝາຍນີ້ມັດ ກະຄື ເອີຍ ຄືນານນີ້ ອ່ອນກັນລົງມາ. ສັງເກດຕິລົງລູກ. ວັນນີ້ກໍມີຂັນໝາກດອກໄມ້ ປ້າ ລູກຫຼານເອື້ອຍນ້ອງໄດ້ມາເຕົ້າມາໂຮມ ເລື່ອງທີ່ຜ່ານມາ ລາງເທື່ອລູກຫຼານໄດ້ເວົ້າແທນກັນ ນ້ອງຜິດພາດ ຂໍໃຫ້ກັນ ເອົາ ພົບ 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 ພາເວົ້າ ທີ ກັດຕະວາ ພຸດເທ ອຸປະມັງ ອະກະຕັງ ມະຍາຍັງ ສະເລ ພຸດເທ ທຳເມ ສັງເຄ ອາໂຫ ຜູ້ນີ້ແຫຼະເປັນຮົ່ມໂພຮົ່ມໄຊ ເປັນແມ່ ຜູ້ນີ້ແຫຼະເປັນແມ່ລູກ ຜູ້ນີ້ ຄັນເກົ່າກໍເອົາມາໃຫ້ເພິ່ນວ່າ ເອົານະ ເອົານະ ບໍ່ໄດ້ຈັກລົດເມືອ ສົມ ນັ້ນ ມາໄປແຈ້ງໃຫ້ໃບ ໃບ 50 ສອງໃບ ລູກຫຼານມາຕ້ອນມາໂຮມກະ ມື້ນີ້ເປັນມື້ສັນວັນດີ ມາເຈົ້າ ເອີ ມັນເອີ ມາທາງນີ້ນະ ຍັງມາຢູ່ ອ້ວນນີ້ຍັງມາ 10 ບາດ 100 ບາດ ກໍບໍ່ທັນເຮັດບຸນນຳ ເຮັດບຸນນຳພໍ່ນຳແມ່ ໄດ້ບຸນກຸສົນອັນຍິ່ງໃຫຍ່. ເວລາຜູ້ໃດລືມບຸນຄຸນພໍ່ແມ່ ຊິໄປຫາທາງໃດກໍບໍ່ຂຶ້ນ ບໍ່ຈະເລີນ ບໍ່ຮຸ່ງເຮືອງ. ຕາມຫ້ວຍມາຂຶ້ນຫ້ວຍ ຕິດນ້ອຍຕິດນາ ຕິດເຕົາຫົວໝູສີ ມີບຸລີເປັນໝາ ໃຫ້ເຈົ້າມາຢູ່ບ້ານ ຄັນເຈົ້າມາຮອດທາງເຮົາຈະໄດ້ນັ່ງເຝົ້າ ຄັນເຈົ້າມາຮອດທາງເຮົາຈະໄດ້ນັ່ງເຝົ້າ ຄັນເຈົ້າມາຮອດທາງເຮົາຈະໄດ້ນັ່ງເຝົ້າ. 10 ລ້ານ ເຈບີ ອັນນີ້ມັນກໍເປັນບຸນກຸສົນເນາະ ອັນສ້າງບຸນບາລະມີຂອງໃຜມັນ ທຳບຸນ ເພາະວ່າ ຄັນຫົວເກດເກົ້າມາກິນເຂົ້າ ໃນຄາມາກິນປາ ໃນນ້ຳຖ້ວຍມີທັງຝົນ ເຮືອນແມ່ ແມ່ທົບເດີ ເດີ ໄປຊື້ເຮືອນແມ່ທົບກ່ອນ ເພື່ອເອົາໄປເລື້ອຍ ແລ້ວຈາກເຮືອນແມ່ທົບ ກໍຈະໄປມາເຮືອນແມ່ທົບ. ກາຍະກຳມັງ ວາຈາກຳມັງ ຮັບເອົາອະໂຫສິກຳໃຫ້ລູກໃຫ້ຫຼານ ມີແນວໃດໃຫ້ມີຄວາມສາມັກຄີ ຄວາມໂສກຄວາມເສົ້າໄປນຳປີເກົ່າ ຄວາມເຈັບຄວາມໄຂ້ກໍດີ ພົ້ນມາໝົດແລ້ວ ກວດແກ້ວຫຼັງມາເດີ ເງິນໃຫ້ໄຫຼນອງ ທອງໃຫ້ໄຫຼມາ ກາຍສະບາຍໃຈ. ໃຫ້ຮັກໃຫ້ແພງກັນ ໃຫ້ຕຸ້ມໃຫ້ຮັກໃຫ້ຫອມ ເອົາຕີນແມ່ໃສ່ຫົວໂລດ ດີທີ່ສຸດ ໄປສ້າງບຸນຢູ່ສັກ 100 ວັດກໍບໍ່ສ່ຳເຮັດນຳແມ່ນຳພໍ່. ບຸນອັນນີ້ແຫຼະ ບຸນກຸສົນອັນຍິ່ງໃຫຍ່ ໄດ້ເບິ່ງພໍ່ເບິ່ງແມ່ ລ້ຽງພໍ່ລ້ຽງແມ່. ອັນນີ້ແຫຼະເພິ່ນວ່າພະອໍລະຫັນຂອງລູກ. ລູກຢາກໄດ້ຫຍັງກໍແມ່ນ ລູກຢາກໄດ້ຫຍັງກໍແມ່ນໄດ້. ຂໍເງິນກາງຄືນກໍໃຫ້ກາງຄືນ ຂໍກາງເວັນກໍໃຫ້ກາງເວັນ. ອັນນີ້ແຫຼະ ຜູ້ນີ້ແຫຼະ ໃຫ້ລູກໃຫ້ຫຼານຢູ່ດີມີແຮງ ໃຫ້ຈະເລີນໃນໜ້າທີ່. ນັ້ນນະ ແມ່ໃຫຍ່ຈັກ 300 ແມ່ນ້ອຍຈັກ 2000 ພໍ.